ນີ້ທຶກໜັງ. ນີ້ ສອງ ສາມ ຕົວນີ້ກໍໄດ້. ແກ້ໃໝ່ດິ ດີຂຶ້ນແລ້ວແກ້. ຈະໄດ້ແຊບ ຈະໄດ້ອະລ່ອຍມາກນະ. ອະລ່ອຍມາກ. ອະລ່ອຍມາກແລ້ວ ເປັນຫຍັງຕື່ມ? ອະລ່ອຍມາກຈິດເລີຍ. ໃຫ້ໝາກ 10 ເລີຍ. ເປີດພາບມາ ພໍ່ແມ່ພີ່ນ້ອງເນາະ ຄ່ອຍຄ່ຳຍາມແລງ ຢູ່ທີ່ລິມແມ່ນ້ຳໂຂງ ແມ່ນ້ຳຂອງ ພໍ່ແມ່ພີ່ນ້ອງເອີຍເນາະ ນີ້. ໂອ້ໂທ້ ນ້ຳຂອງ ນ້ຳຂຶ້ນ ພໍ່ແມ່ພີ່ນ້ອງເນາະ ນີ້. ໂອ້ ນ້ຳໃຫຍ່ຂະໜາດເນາະ ຂຶ້ນໆລົງໆ ພໍ່ແມ່ພີ່ນ້ອງເນາະ. ປົກກະຕິນີ້ຍາມນີ້ມັນຈະມີໄຄ ພໍ່ແມ່ພີ່ນ້ອງເນາະ ແຕ່ລະປີ ແຕ່ວ່າປີນີ້ນີ້ນ້ຳມັນຂຶ້ນມັນບໍ່ລົງ ກໍເລີຍບໍ່ມີ ພໍ່ແມ່ພີ່ນ້ອງເນາະ. ໂທ້ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ບັນດາພໍ່ແມ່ພີ່ນ້ອງເນາະ. ກະມາຢູ່ກັບຄູດອຍ ພໍ່ແມ່ພີ່ນ້ອງເນາະ ຄືເກົ່າຄືເດີມນີ້. ຄູດອຍ ແລ້ວກະມີໃຜແດ່ ລູກອຸ້ງອິງ ປາໂທ້ ນົບງາມແທ້. ສະບາຍດີ ສະບາຍດີເບິ່ງ ສະບາຍດີເບິ່ງ ສະບາຍດີງາມໆເດີ. ສະບາຍດີ. ເຮັດຈັ່ງໃດ ປັບໝາກ 10 ປັບໝາກ 10 ເຮັດຈັ່ງໃດລູກ ປັບໝາກ 10 ເບິ່ງ ປັບໝາກ 10 ມາເບິ່ງ. ອະລ່ອຍມາກ. ອະລ່ອຍມາກ. ໂທ້ ພໍ່ແມ່ພີ່ນ້ອງ ມາຢູ່ກັບຄູດອຍ ກັບລູກກັບເມຍເນາະ ຢູ່ທີ່ລິມແມ່ນ້ຳໂຂງ. ມື້ນີ້ຄູດອຍຈະພາພໍ່ແມ່ພີ່ນ້ອງມາຊອກອາຫານຕາມທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ ເປັນອາຫານຊັ້ນສູງ ເພາະວ່າມັນຢູ່ບ່ອນສູງ ພໍ່ແມ່ພີ່ນ້ອງເນາະ ກໍເລີຍເປັນອາຫານຊັ້ນສູງ. ນີ້ ພໍ່ແມ່ພີ່ນ້ອງເອີຍເນາະ ກາບທັກທາຍສະບາຍດີອີກເທື່ອໜຶ່ງ. ໂດຍ ໂອ້ ນ້ຳໃຫຍ່ ນ້ຳໃຫຍ່ ອົມໃຫຍ່. ນີ້ ກຳລັງຊອກ ພໍ່ແມ່ພີ່ນ້ອງເນາະ ກໍຄືພາພໍ່ແມ່ພີ່ນ້ອງມາຊອກຮັງມົດສົ້ມ ພໍ່ແມ່ພີ່ນ້ອງເນາະ ຢູ່ລິມແມ່ນ້ຳໂຂງ ບໍ່ຮູ້ວ່າມັນຈະມີຫຼືວ່າບໍ່. ໂອ້ໂທ້ ນ້ຳໂຂງຄວາມໃຫຍ່ ພໍ່ແມ່ພີ່ນ້ອງເອີຍ. ຄູດອຍກໍຈັບໄມ້ມາຕັ້ງແຕ່ເຮືອນເລີຍ ພໍ່ແມ່ພີ່ນ້ອງເນາະ ຄິດວ່າມັນໜ້າຈະມີຢູ່ເນາະ ຕາມແຄມແມ່ນ້ຳ. ຖ້າມັນບໍ່ມີກະ ມື້ນີ້ກະຊິບໍ່ໄດ້ກິນ ພໍ່ແມ່ພີ່ນ້ອງເອີຍ. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ ແມ່ນ້ຳຂອງ ສຸດຍອດອີ່ຫຼີ ນ້ຳໃຫຍ່. ເດີນທາງຕໍ່ ໂອ້ໂທ້ ປ້າ ບໍ່ເຫັນເລີຍ ພໍ່ແມ່ພີ່ນ້ອງເນາະ ຫຼືວ່າມັນຊິບໍ່ມີ. ປົກກະຕິມັນມັກຈະມີ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍຄືເຮົາໄປຮອດເທິງພຸ້ນ ພໍ່ແມ່ພີ່ນ້ອງເນາະ ບໍ່ເຫັນ ບໍ່ເຫັນຮັງມົດສົ້ມ ພໍ່ແມ່ພີ່ນ້ອງເອີຍເນາະ. ມາກົກໝາກແຂ່ງ ເຫັນກົກໝາກແຂ່ງຢູ່ນີ້ ພໍ່ແມ່ພີ່ນ້ອງເອີຍເນາະ ກໍເລີຍພາກັນເກັບໝາກແຂ່ງ. ໂຕນີ້ກໍໄດ້ເດ້ພິງ ພິງ ແກ່ແລ້ວ ແກ່ແລ້ວ ບໍ່ແກ່ ບໍ່ແກ່. ໂອ້ ສ່ຳນີ້ກິນພໍດີແຊບ ພິງ ໂຕນີ້ນະ ກິນພໍດີແຊບນະ ໂຕນີ້ນະ. ນີ້ ບໍ່ເຫັນແກ່ຫັ້ນ ບໍ່ແກ່ ບໍ່ແກ່. ມາ ເດັດໃຫ້ອ້າຍເດ້ ຫຼາຍໆ. ນີ້ມັນຫຼາຍໆ ບໍ່ຫຼາຍ ບໍ່ຫຼາຍ. ໂອ້ ສ່ຳນີ້ ໂອ້ ໝາກແຂ່ງກິນພໍດີແຊບ. ນີ້ ອີງຈັບ ລຳ ລຳ. ເນາະ ລຳວ່າແມ່ ລຳແມ່ເອີຍ ວ່າແມ່. ໂອເຄ ເຫັນເດ້. ໂອ້ໂທ້ ໂທ້ ເອົາ ເດ້ ໝາກແຂ້ງ ກິນໜ່ວຍໜຶ່ງພໍ ບໍ່ໄດ້ກິນຫຼາຍ ແຊບ. ກິນຫຼາຍມັນດີໄອເຂົາວ່າ. ນີ້ ພໍ່ແມ່ພີ່ນ້ອງເນາະ ນີ້ ຕາມທຳມະຊາດ ນ້ອງພິງເປັນຄົນເກັບ. ອຸ້ຍ ນີ້ພິງ ພິງ ພິງ ຢູ່ເທິງອັນສາມອັນ ນີ້ເຫັນບໍ່? ຕົວນັ້ນແຫຼະ ຕົວນັ້ນແຫຼະ. ເອົາມາໃຫ້ໝົດເລີຍ. ເອົາມາໃຫ້ໝົດເລີຍ. ຮະ ເປັນຫຍັງ? ນີ້ ໃສ່ ມາເລີຍ ເອີ. ນີ້ທຶກໜັງ. ນີ້ ສອງ ສາມ ເອົາໃຫ້ລູກກິນແມ່ ລູກຢາກກິນນະພິງ. ໄປ ໄປ ອູ້ ນູ່ນ ກົກພຸ້ນກໍມີ. ອຸ້ຍ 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 ປາໂທ້ ມັນແຫ້ງແລ້ງ ພໍ່ແມ່ພີ່ນ້ອງເອີຍ. ຊອກຫຍັງມັນບໍ່ມີຫຍັງ. ເອີ ນີ້ໆໆໆ ນີ້ແຫຼະ ເອີ ນີ້ໆ ຕົວນີ້ແຫຼະ. ຕົວນີ້ ຕົວນີ້ ສາມອັນນີ້ກໍໄດ້. ອັນນີ້ນີ້ ແມ່ນ. ເອ ແກ່ ບໍ່ແກ່ ບໍ່ແກ່. ເອີ ຕົວນີ້ກໍໄດ້ ຕົວນີ້ກໍໄດ້. ແກ່ມັນດີ ດີຂຶ້ນແລ້ວ ແກ່. ໄປ ເມືອເຮືອນ ຄ່ຳແລ້ວ ມືດແລ້ວ ໄປ. ໄດ້ຫຼາຍເຕີບ ພໍ່ແມ່ພີ່ນ້ອງເນາະ ໄດ້ພໍດີ ຖົງຢາງໜຶ່ງ ລົງອິງກໍໄປນຳ. ແຊບບໍ່ລູກ ແຊບບໍ່? ແຊບ. ວ່າໄດ້ແຊບ ອະລ່ອຍມາກ ວ່າເບິ່ງ ອະລ່ອຍມາກ ວ່າເບິ່ງ. ອະລ່ອຍ. ເບິ່ງນີ້ ເບິ່ງກ້ອງນີ້ ເບິ່ງ ນີ້. ເບິ່ງພີ້ ເບິ່ງພີ້. ອະລ່ອຍມາກ ວ່າແມ່. ອະລ່ອຍມາກ. ເຮັດຈັ່ງໃດ ປັບໝາກສິບ ເຮັດຈັ່ງໃດ ປັບໝາກສິບ? ປັບສິບ ເຮັດຈັ່ງໃດ ປັບໝາກສິບ? ປັບໝາກສິບ. ເອົາ ກິນ ກິນແລ້ວວ່າອະລ່ອຍມາກ ກິນເລີຍ. ຮະ ເອົາ ເອົາ ກິນໜ້ອຍດຽວພໍ. ເອົາ ປັບໝາກສິບເລີຍ. ຍົກໂປ້ມື ຍົກໂປ້ມື. ໝາກສິບ ປັບໝາກສິບເລີຍ. ໄປ ໂອເຄ ພີ່ນ້ອງເນາະ ຕອນນີ້ມາຮອດຕອນຄ່ຳຕອນເດິກເນາະ ຫຼັງຈາກທີ່ວ່າໄປຫາຄົບຫາກິນຕາມທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ລຸງອິງ ຕອນນີ້ກໍໄດ້ອັນຄົບອັນກິນມາປຸງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເມື່ອກີ້ບໍ່ທັນໄດ້ຖ່າຍຕອນທີ່ວ່ານ້ອງພິງແຕ່ງກິນ. ໂດຍ ແມ່ນຫຍັງ? ເຮັດຫຍັງ? ເອີ ເຮັດຫຍັງ? ເອີ ກິນ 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 ກິນເບິ່ງ ແຊບບໍ່? ອະລ່ອຍບໍ່? ຈະໄດ້ແຊບ ຈະໄດ້ອະລ່ອຍມາກນະ. ອະລ່ອຍມາກ ອະລ່ອຍມາກແລ້ວ. ເປັນຫຍັງຕື່ມ? ອະລ່ອຍມາກ ກິນເລີຍ ໃຫ້ໝາກສິບເລີຍ. ອະລ່ອຍມາກ ໃຫ້ໝາກສິບເລີຍ ພໍ່ແມ່ພີ່ນ້ອງເນາະ. ເກັ່ງໆ ຮະ ຈະໄດ້ ກິນເລີຍ ກິນເລີຍ. ໃສ່ ໃສ່ ວ້າວ ແຊບ ກິນຫຼາຍໆເດີ. ນ້ອງພິງກໍບໍ່ສົນຫຍັງເລີຍ ພໍ່ແມ່ພີ່ນ້ອງເນາະ ກິນຢ່າງດຽວ ກິນເຂົ້າຢ່າງດຽວ. ກິນເຂົ້າ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ອາຫານເຮົາມື້ນີ້ ພໍ່ແມ່ພີ່ນ້ອງເນາະ. ນີ້ ແກງໜໍ່ໄມ້ ໃສ່ໝາກແຂ້ງ ຄືວ່າເຮົາໄປເກັບມື້ກີ້ ພໍ່ແມ່ພີ່ນ້ອງເນາະ. ມື້ນີ້ເຮັດໃຫ້ລຸງອິງຜິດຫວັງ ວ່າຈະກິນອາຫານຊັ້ນສູງ ບໍ່ໄດ້ຈັກ ກໜ້ອຍເລີຍ ພໍ່ແມ່ພີ່ນ້ອງເນາະ. ຢູ່ເຂດເຮົານີ້ມັນຊອກຍາກເນາະ ກໍຄືໄຂ່ມົດສົ້ມ ພໍ່ແມ່ພີ່ນ້ອງເນາະ. ນີ້ ແຊບບໍ່ພິງ? ແຊບ ແຊບ. ອັນນີ້ເປັນໜໍ່ທົ່ງ ພໍ່ແມ່ພີ່ນ້ອງເນາະ ທີ່ວ່າຕອນນັ້ນຄູດອຍກັບນ້ອງພິງເຮັດປະໄວ້ກິນແບບນີ້ ຕອນທີ່ວ່າໜໍ່ມັນບໍ່ມີ ກໍຄືເຮົາມີໜໍ່ທົ່ງ ເຮົາກໍເອົາໜໍ່ທົ່ງມາແກງ ພໍ່ແມ່ພີ່ນ້ອງເນາະ. ພຸ້ນ ລຸງອິງກິນ ປາໂທ. ປາໂທ. ໜາວ ພໍ່ແມ່ພີ່ນ້ອງເອີຍ ນ້ອງພິງໄປອັດຕູ້. ແຊບ. ປັບໝາກສິບເລີຍ. ແຊບອີ່ຫຼີພໍ່ແມ່ພີ່ນ້ອງ. ນ້ອງບອກເຂົ້າ ເຂົ້າ ອະລ່ອຍ ອະລ່ອຍ ອະລ່ອຍ. ເອົາເຂົ້າ ເອົາເຂົ້າ ເບົາ. ອະລ່ອຍ ອະລ່ອຍ ກິນເລີຍ. ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ກໍຄືພາພໍ່ແມ່ພີ່ນ້ອງຫາຢູ່ຫາກິນຕາມທຳມະຊາດ ອາຫານບ້ານເຮົາ ພໍ່ແມ່ພີ່ນ້ອງເນາະ ກໍຄືແຕ່ລະມື້ອາຫານທີ່ເຮົາກິນກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ກະບໍ່ໄດ້ມີຫຍັງມາກມາຍ ກະພໍກິນອີ່ມທ້ອງໄປວັນໆ. ນີ້ ລູກອິງມັກສຸດ ໝາກແຂ້ງໃສ່ໜໍ່ໄມ້. ກະຂຶ້ນກັບຄວາມຄຸ້ນເຄີຍ ພໍ່ແມ່ພີ່ນ້ອງເນາະ ເຮົາພາກິນແບບນີ້ຕັ້ງແຕ່ນ້ອຍ ກະໃຫຍ່ມາກະຄືບໍ່ເລືອກຂອງກິນ ພໍ່ແມ່ພີ່ນ້ອງເອີຍເນາະ ກະມີຫຍັງກະໄດ້ກິນນຳພໍ່ນຳແມ່ແບບນີ້ຫັ້ນນະ ຝຶກຕັ້ງແຕ່ນ້ອຍ ມັນຈຶ່ງຈະບໍ່ລຳບາກຕອນໃຫຍ່ ຕອນໃຫຍ່ຈຶ່ງຈະບໍ່ເລືອກກິນນີ້ກິນນັ້ນ ກິນໂນ່ນກິນນີ້ນະ ພໍ່ແມ່ພີ່ນ້ອງເນາະ ກໍຄືພໍ່ແມ່ມີຫຍັງໃຫ້ກິນກະກິນກັບພໍ່ແມ່ແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ ຄູດອຍກັບຄອບຄົວກະຈະໄດ້ຂໍຕົວກິນເຂົ້າກິນນ້ຳກ່ອນເນາະ. ສຸດທ້າຍກະຂໍໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີລູກມາ ສະບາຍດີ. ຈຸບສົ່ງເດ້ ຈຸບສົ່ງເດ້ ຈຸບສົ່ງເດ້. ບາຍບາຍເດ້ ບາຍບາຍເດ້ ບາຍບາຍ. ນີ້ ສະບາຍດີ ສະບາຍດີ. ໂດຍ.